ກາບສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ແລະ FC ທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ ໃນບັນຍາກາດຄ່ອຍຄ່ຳລົງແລງພີ່ນ້ອງ. ມື້ນີ້ຊິໄດ້ເດີນທາງໄປເບິ່ງໝໍລຳ ເພິ່ນວ່າມີໝໍລຳຢູ່ປາກຊ່ອງພີ່ນ້ອງເອີຍ. ແຕ່ການເດີນທາງມື້ນີ້ໄລຍະທາງກໍ ໂອ້ ໄກພໍສົມຄວນພີ່ນ້ອງ ໜ້າຈະປະມານ 50 ກິໂລແມັດນີ້ແຫຼະທຸກຄົນເອີຍ. ອອກແຕ່ເມືອງຈຳພອນ ຕອນນີ້ກໍກຳລັງຊິເດີນທາງໄປທາງບ້ານນາເຕີຍນາສານນີ້ແຫຼະທຸກຄົນ. ບ້ານນາສານ ຂຶ້ນທາງລັດທຸກຄົນ. ຄັນວ່າຊິໄປທາງຫຼັກ 35 ມັນຊິໄກພີ່ນ້ອງເອີຍ. ແຕ່ວ່າໄດ້ຍິນຂ່າວໆວ່າ ອັນມີໝໍລຳທຸກຄົນ ໝໍລຳເລື່ອງຄະນະ ເປັນ ມາຫຍັງເກາະ ຄຳແກ້ວດວງໃຈ ຄຳແກ້ວດວງໃຈປະກາຍຟ້າທຸກຄົນ ວ່າຊິໄປເດີນທາງມື້ນີ້. ໂອ້ຍ ເບິ່ງຜູ້ ມັນເບິ່ງຄວາຍພີ່ນ້ອງ ວ່າເຮັດພີສັງພີ່ນ້ອງເອີຍ ມາເບິ່ງດູຜູ້. ໂອ້ຍ ທຸກຄົນເອີຍ ຕອນນີ້ກະຊິໄດ້ເດີນທາງໄປທຸກຄົນ ເພາະວ່າມັນໄກທຸກຄົນ ຄ່ອຍຄ່ຳລົງແລງປະມານ 5 ໂມງກວ່າແລ້ວຕອນນີ້ທຸກຄົນ. ໄປກັນທຸກຄົນ ໄປເບິ່ງນຳກັນວ່າມີແທ້ຫຼືບໍ່ທຸກຄົນ ຫຼືວ່າເພິ່ນເວົ້າຊື່ໆທຸກຄົນ. ໄປໆໆ ທຸກຄົນ. ຫຼັງຈາກມາຕາມທາງພີ່ນ້ອງກໍມາເບິ່ງ ໂອ້ຍ ເພິ່ນປູກຜັກພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນງາມແທ້ງາມວ່າ ຜັກບົ່ວພີ່ນ້ອງ. ຜັກບົ່ວຫົວໃຫຍ່ບໍ່ນີ້ຫາ? ໂອ້ ໂຕນັ້ນຫັ້ນຫົວນ້ອຍບໍ່ ໂຕນັ້ນຫັ້ນບໍ່? ໂອ້ ມີຫົວນ້ອຍຫົວໃຫຍ່ ມີໝາກແຕງແດ່ເນາະ. ໂອ້ ໂຕ ທຸກຄົນເອີຍ ເປັນຕາສະອອນ ເພິ່ນປູກເປັນສິນຄ້າ ເປັນສິນຄ້າສົ່ງຂາຍຕະຫຼາດທຸກຄົນ. ເປັນ ພີ່ນ້ອງເອີຍ ເປັນຕາສະອອນແບບນີ້ແຫຼະ ທຳມະຊາດທຸກຄົນເອີຍ. ໂອ້ ຈະແມ່ນງາມຫຼາຍທຸກຄົນ. ພຸ້ນເດ້ທຸກຄົນ ລາວໄປຕັກນ້ຳຢູ່ພຸ້ນທຸກຄົນ ພຸ້ນໄປຫາບນ້ຳຢູ່ພຸ້ນເດ້ທຸກຄົນ ມາພຸ້ນ ໂອ້ ໄກເຕີບທຸກຄົນເອີຍ. ແຕ່ວ່າຄວາມພະຍາຍາມຂອງເພິ່ນຖື ໂອ້ ທຸກຄົນເອີຍ ແຕ່ວ່າຢາກເດີນທາງໄປເບິ່ງໝໍລຳ ແຕ່ວ່າເຫັນເອື້ອຍເພິ່ນຫົດຜັກທຸກຄົນ. ຫາບແບບນີ້ທຸກມື້ແລ້ວບໍ່ຫົດ ຫົດແຕ່ຍາມມື້ແລງບໍ່ ຫຼືຍາມມື້ເຊົ້າກໍຫົດ? ເອີ ຍາມມື້ເຊົ້າ ບາງມື້ມີເວລາຫົດຍາມ ເອີ ໂອ້ ປູກໃໝ່ໆ ຫົດຊຸມື້ແລ້ວເນາະ. ເອີ ອັນນີ້ກໍຊຸມື້ໄດ໋. ໂອ້ ອັນນີ້ກໍຊຸມື້ຄືກັນ. ຄັນຫົດມື້ເຊົ້າກໍມື້ແລງກໍບໍ່ຫົດ. ໂອ້ ໂອ້ ເພາະວ່າໃນໝາກຖົ່ວມັນຍັງກໍມີຄົບໝົດ. ເອີ ໝາກຖົ່ວ ຜັກກາດ ຜັກຊີ ຜັກຫອມ ໝາກຖົ່ວ. ໂອ້ ຄິດວ່າບ່າມື້ໜຶ່ງລະຫົດ ຫົດຄູ່ມື້ເນາະ. ອໍ ໃຫ້ລູກຊາຍມາຫົດຊ່ອຍ. ອໍ ບໍ່ເປັນຫຍັງດອກ ບໍ່ໜັກ. ຕອນນັ້ນກໍໄດ້ລູກໃພ້ມາເຮັດສວນຊ່ອຍແລ້ວນີ້. ແມ່ນໆໆ ໃກ້ຊິສະບາຍແລ້ວ. ປູກຄືກັນ ໝາກພິກກະປູກ. ບ້ານອັນນີ້ບໍ່ປູກໝາກພິກຫາ? ໃນບ້ານ ອັນນີ້ແມ່ນເບິດນະສວນ. ໂອ້ ແມ່ນເບິດ ຜັກເບິດ. ເຈົ້າໃຊ້ໄດ້ນະ. ໂອ້ ໂຕທາງໜ້າພຸ້ນກໍຜັກອັນນີ້ໝົດບໍ່? ແມ່ນເບິດນີ້. ອໍ ບັດໝາກເຜັດເຂົາປູກທາງໃດ ໝາກພິກຫາ? ໝາກພິກກະປູກຄືກັນ. ໂອ້ ເປັນໝາກພິກດໍບໍ່? ເອີ. ປ້າ ຍາມນັ້ນແຫຼະເຂົາມາເອົາບໍ່? ມາເອົາຮອດເຮືອນບໍ່? ອັນໝາກພິກຫາ? ແມ່ນ. ເຂົາຈະເອົາໄປຂາຍ ຄັນບ້ານໃຜນະ ເຂົາຈະມາເອົາຮອດເຮືອນ. ໂອ້ ແຕ່ວ່າອັນນີ້ສົ່ງຂາຍຕະຫຼາດບໍ່ນີ້ຫາ? ເອີ ເຂົາຈະມາຊື້. ຜັກນີ້ຫັ້ນໃດ ຫຼືວ່າເຂົາມາຊື້ຮອດສວນບໍ່? ເຂົາມາຊື້ໃນສວນ. ອໍ ອັນນີ້ເຂົາເຈົ້າມາຊື້ກໍຂາຍ. ໂອ້ ທຸກຄົນ ບັດນີ້ກະເຮົາກໍຊິໄດ້ເດີນທາງຕໍ່ແລ້ວທຸກຄົນ. ຕອນນີ້ກໍຄ່ຳເຕີບແລ້ວ ເພື່ອຊິຮອດບໍ່ແມ່ນທຳມະດາທຸກຄົນ. ຕອນນີ້ກໍໄປກັນທຸກຄົນ ມາເບິ່ງທາງເຮົາກໍ ໂອ້ຍ ທຸກຄົນເອີຍ ທາງດິນຊາຍ ທາງຍາວຄາວໄກທຸກຄົນ ທາງຍາກທຸກຄົນເອີຍ. ບັດນີ້ເດີນທາງຕໍ່ທຸກຄົນເອີຍ. ບ້ານເຮົາ ພີ່ນ້ອງເອີຍ ເພິ່ນວ່າພວກດອກບົວ ດອກບົວກະຍັງຫອມ ອັນວ່າແນວນ້ຳຂອງແມ່ນບໍ່ເງິນຊິສູນສິ້ນ ເພິ່ນວ່າມີດິນຕ້ອງມີຟ້າ ມີນາຕ້ອງມີໄຮ່ ມີຜູ້ໃຫຍ່ກໍຕ້ອງມີຜູ້ນ້ອຍ ບາງຄົນເອື້ອຍຢູ່ກັນ. ພີ່ນ້ອງເອີຍ ເພິ່ນວ່າມາແລ້ວ ຄຳແກ້ວດວງໃຈປະກາຍມາ ມາຮອດແລ້ວ ມາເອົາແນວໄປໄວ້ ມາເອົາແນວໄປໄວ້ວ່າ ມາເອົາແນວເບົາມາລຳຂີ້ຂາດໄປໄວ້ຖ້າເຕັມສວນເດີ ພີ່ນ້ອງເອີຍ ພີ່ນ້ອງເອີຍ. ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ແມ່ນ້ຳຂອງໂຕນຄອນ ສີທັນດອນລືນາ ທາງນ້ຳໃຈຊາວຈຳປາ ລືຊາຂອງໄທ ຂອງໄຊທຳມະພັດ ພັກລັດນຳພາ ພວກປະຊາຢູ່ດີກິນດີ. ນີ້ຄືລາຍການປ້ອນວັດທະນະທຳ ຊຶ່ງເປັນເອກະລັກປະຈຳທີມງານບ້ານຄຳແກ້ວດວງໃຈປະກາຍມາ. ຂໍມອບຄວາມຕັ້ງອົກຕັ້ງໃຈ ພີ່ນ້ອງບ້ານເຮົາ ຊາວບ້ານນາຄຳເມືອງນອງ ຂໍໃຫ້ຄຳສັກສິດ ໃຫ້ເປັນລູກໃນບ້ານ ບ້ານໃນສວນ. ຂໍຝາກຜົນງານໄວ້ ຕາມອົກຕາມໃຈພີ່ນ້ອງບ້ານເຮົາ. ພີ່ນ້ອງເອີຍ ເພິ່ນວ່າສັກອາໄສໝໍ້ ໝໍ້ອາໄສຊອງ ຊອງອາໄສໄມ້ຄໍ ດີຕໍ່ກັນບໍ່ຈາງ. ພີ່ນ້ອງເອີຍ ເພິ່ນວ່າໝໍລຳດີ ຊິລຳດີກໍຕາມສັກ ແຟນບໍ່ຍອມສົ່ງໃຫ້ ແຟນບໍ່ເຊື່ອສົ່ງໃຫ້ ຊິລຳໄດ້ກໍບໍ່ໄດ້. ເອົາ ຂໍສຽງຕົບມືດັງໆອີກເທື່ອໜຶ່ງແດ່ ພີ່ນ້ອງບ້ານເຮົາເນາະ. ນີ້ຄືລາຍການຍົກແລກແຂກບ້ານ.